ບາຍດີທຸກຄົນ. ອາທິດກ່ອນໆເນາະ ຄອບຄົວຂອງພວກເຮົາກໍໄດ້ໄປຍ່າງປ່າເນາະ ເພາະວ່າຢາກໄປເບິ່ງໃບໄມ້ປ່ຽນສີເນາະ. ພໍໄປຮອດກະ ໃບໄມ້ປ່ຽນສີຍັງບໍ່ມາຮອດເຂດນີ້ເທື່ອ ເພາະວ່າອາກາດຍັງຄ່ອນຂ້າງຈະອຸ່ນຢູ່ ແຕ່ວ່າກໍບໍ່ເຂົ້າໃຈເນາະ. ບາງຕົ້ນກໍປ່ຽນເປັນສີແດງງາມ ບາງຕົ້ນກໍເປັນສີເຫຼືອງ ແຕ່ສ່ວນຫຼາຍກໍຫຼົ່ນຖິ້ມເບິດແລ້ວ ແລະ ບາງຕົ້ນກໍຍັງເປັນສີຂຽວຢູ່. ອາດຈະເປັນເພາະພັນສີຂຽວນີ້ກໍຊິບໍ່ປ່ຽນສີຕິບໍນະ. ແຕ່ວ່າກ່ອນຈະຮອດເຂດຍ່າງປ່າທີ່ພວກເຮົາຈະໄປ ພວກເຮົາກໍໄປຍ່າງຊົມເມືອງ ວິວທິວທັດຖະໜົນບູຮານເນາະ ເຊິ່ງວ່າເປັນຖະໜົນໝາຍເລກ 1 ຂອງປະເທດຍີ່ປຸ່ນເນາະ ເປັນຖະໜົນອີ່ຫຍັງເກາະ ລືມລະ ອໍ ແມ່ນໆ ໂຕເມ ເຂົາເຈົ້າຮ້ອງໂຕເມເນາະ ເປັນຖະໜົນສາຍຫຼັກຂອງຍີ່ປຸ່ນຕັ້ງແຕ່ສະໄໝດຶກດຳບັນ ຄົນໂຕກຽວຍຸກເອໂດະ ຊິເດີນທາງໄປກຽວໂຕ ຫຼືວ່າໂອຊາກາເນາະ ກໍຍ່າງຜ່ານຖະໜົນນີ້ແຫຼະ ເປັນຖະໜົນປະຫວັດສາດເນາະ ຖະໜົນໝາຍເລກ 1 ຖະໜົນໝາຍຫຼັກປະຫວັດສາດ. ແຕ່ຕອນນີ້ຖະໜົນເສັ້ນນີ້ຫັ້ນເພິ່ນບໍ່ໄດ້ໃຊ້ແລ້ວ ເປັນປະຊາຊົນໃນເມືອງເຂົາເຈົ້າຂີ່ລົດທ່ຽວຕ່າງຫາກ ເຂົາເຈົ້າແຍກໄປເຮັດໃຊ້ຖະໜົນໃຫຍ່ອີກຕ່າງຫາກເນາະ. ດັ່ງນັ້ນຖະໜົນນີ້ກໍເລີຍກາຍເປັນຖະໜົນສາຍປະຫວັດສາດ. ເຊິ່ງເຮົາຍ່າງໄປແຕ່ລະຈຸດເນາະ ກໍຈະມີປ້າຍບອກເນາະ ຫົນທາງວ່າ ນີ້ເປັນປະຫວັດສາດຈຸດນັ້ນຈຸດນີ້ຕ່າງໆຊີ້ນະ. ເນຍ ຕົ້ນສົນແຕ່ລະຕົ້ນມັນໃຫຍ່ເນາະ ໃຫຍ່ຫຼາຍເນາະ ມີອາຍຸຫຼາຍຮ້ອຍປີ. ບາງຕົ້ນກໍຄືຊິລົ້ມນີ້ ແຕ່ເພິ່ນກໍບໍ່ຕັດເນາະ ເພິ່ນອະນຸລັກໄວ້ເປັນປະຫວັດສາດ. ນີ້ ສັງເກດປ້າຍກັນເນາະ ແລ້ວໄປຍ່າງ ເປັນການຍ່າງປ່າທີ່ວ່າເຄິ່ງຊົມທິວທັດເຄິ່ງຍ່າງ. ແຕ່ວ່າກ່ອນທີ່ຈະຂຶ້ນພູ ເຮົາກໍໄປແວ່ກິນເຂົ້າກ່ອນເນາະ. ອັນຮ້ານອາຫານກໍຈະມີໃຫ້ກິນໄດ້ຢູ່ ມີຮ້ານອາຫານພື້ນບ້ານທົ່ວໄປ ແຕ່ວ່າກໍເປັນຕາແຊບເດ້. ແລ້ວກໍມີໂຊບະບໍເອີຍ ຫຼືວ່າມີແມັກໂດນັລໃກ້ໆຫັ້ນຄືກັນ. ແລະ ທາງທີ່ເຮົາຈະຂຶ້ນພູ ເຮົາຕ້ອງໄດ້ຍ່າງຜ່ານສານເຈົ້ານີ້ຂຶ້ນໄປເນາະ. ອັນນີ້ເປັນສານເຈົ້າເກົ່າແກ່ເລີຍ ເກົ່າແກ່ສະໄໝບູຮານ ເປັນໜຶ່ງໃນສານເຈົ້າທີ່ສຳຄັນໃນເຂດນັ້ນ. ເພິ່ນບອກວ່າເປັນສານເຈົ້າທີ່ວ່າເກົ່າແກ່ແຮງເດີ. ຕອນໄປແອດກໍບໍ່ໄດ້ຮູ້ຫຍັງກ່ຽວກັບສານຈອກສານເຈົ້ານີ້ ທີ່ໄປນຳກັນສາມຄົນກໍບໍ່ມີໃຜຮູ້ຫຍັງດອກ. ຄິດວ່າລະມາຊອກຫາຂໍ້ມູນເນາະ ສານເຈົ້ານີ້ຊື່ວ່າສານເຈົ້າໂຣກຸໂຊເນາະ ເປັນສານເຈົ້າທີ່ວ່າ ເຊື່ອວ່າເປັນສານເຈົ້າທີ່ວ່າປະດິດສະຖານວິນຍານຂອງເທບພະເຈົ້າທັງຫ້າ ທີ່ວ່າປະດິດສະຖານທີ່ຂອງສານເຈົ້າຫຼັກໆ ທີ່ຊື່ດັງໃນຂອງແຂວງຄານາກາວະທີ່ວ່າແອດຢູ່ນີ້ເນາະ. ໂອ້ ເປັນສານເຈົ້າທີ່ວ່າເລີ່ມຕົ້ນກໍ່ສ້າງຕັ້ງແຕ່ສະໄໝນາລະພຸ້ນນະ ຕາມປະຫວັດເພິ່ນບອກເນາະ ປີ 700. ໂອ້ ຍັງບໍ່ຮອດປີພັນປາຍຊ້ຳໃດເພິ່ນ ພວກເຈົ້າ ປີ 700 ພຸ້ນເນາະ. ອັນນີ້ແມ່ນຕາມຂໍ້ມູນຂອງສານເຈົ້າເນາະ ກໍບໍ່ແນ່ໃຈວ່າຈະມີຂໍ້ມູນຢ່າງອື່ນອີກ ແອດກໍບໍ່ໄດ້ຊອກຫາ ເພາະວ່າເປົ້າໝາຍຫຼັກຂອງເຮົາເປັນຍ່າງພູເນາະ. ອັນນີ້ທາງຂຶ້ນໄປສານເຈົ້າ ເຮົາຈະຂຶ້ນທາງຂຶ້ນພູຕົວນີ້ຈາກຫຼັງສານເຈົ້ານີ້ໄປ ແບບວ່າຕອນນີ້ພວກເຮົາກຳລັງກິນເຂົ້າມາອີ່ມໆຫັ້ນນະ ແລ້ວບໍ່ມີແຮງຍ່າງ ໜັກທ້ອງເນາະ ບໍ່ຕ້ອງຄິດເລື່ອງວ່າຊິໄປປີນຂຶ້ນພູເລີຍ. ແລ້ວມື້ນີ້ກະເນາະ ຕາມທຳນຽມກ່ອນຈະເຂົ້າສານເຈົ້າເນາະ ພວກເຮົາກໍຕ້ອງລ້າງມືກັນກ່ອນເນາະ. ໂອ້ຍ ສອງພໍ່ລູກນີ້ຄືມາຍ່າງຊ້າແທ້ລະ. ລ້າງມືແລ້ວເນາະ ກໍຕ້ອງພາກັນໄປລ້າງມື ທຳຄວາມສະອາດມືເນາະ ກ່ອນຈະເຂົ້າສານເຈົ້າຕາມທຳນຽມ. ຫຼັງຈາກລ້າງມືແລ້ວ ພວກເຮົາກໍເລີ່ມໄປປີນພູ ແຕ່ວ່າແອດບໍ່ໄດ້ຖ່າຍຮູບ ບໍ່ໄດ້ຖ່າຍວິດີໂອອີ່ຫຍັງໄວ້ເລີຍ ເພາະເຮົາໂຟກັສໃນການປີນພູ ແລະ ບອກເລີຍວ່າ ຂັ້ນທຳອິດ ຂັ້ນໄດກໍສູງ ໄລຍະແບບປີນແບບ ໂອ້ ຕ້ອງໄດ້ລະວັງ ເພາະວ່າໃບໄມ້ຫຼົ່ນທີ່ວ່າມັນແຫ້ງອັນຕະລາຍ ແລ້ວພວກເຮົາບໍ່ໄດ້ໃສ່ເກີບ ແບບວ່າເກີບແບບນັກປີນປ່າປີນພູແທ້ໆ ພວກເຮົາໃສ່ເກີບບາງຕຸກທຳມະດາເນາະ. ອັນນີ້ແມ່ນສຸດຍອດຂອງພູແລ້ວເດ້ພວກເຈົ້າ ຍ່າງມາເນຍ ຂຶ້ນມານີ້ແມ່ນເກືອບ 30 ນາທີເນາະ. ແມ່ນຢູ່ເທິງຈອມສຸດຂອງເທິງພູລະ ພາກັນຂຶ້ນມາເຮັດຫຍັງບໍ່ຮູ້ຄືກັນ. ເຫັນມັນມີຂັ້ນໄດລະກະຫ້າວພາກັນຂຶ້ນມາ. ຫຼັງຈາກນັ້ນກໍຂຶ້ນມາແລ້ວ ຫາທາງໄປຕໍ່ບໍ່ເຫັນເນາະ ກໍຕ້ອງໄດ້ຍ່າງລົງຂັ້ນໄດຄືນ. ອັນນີ້ໃນໄລຍະທາງພວກເຮົາຍ່າງແຕ່ລະທາງເນາະ ມີທັງແບບເປັນທາງພຽງ ມີທັງແບບເປັນທາງຊັນ ແຕ່ວ່າມັນເມື່ອຍຫຼາຍເກີນກວ່າທີ່ຈະຄິດຫາໂທລະສັບມາຖ່າຍຮູບຖ່າຍວິດີໂອຫຍັງໄວ້ເນາະ. ບາງທີກໍໄດ້ເກັບເມມໂມຣີເປັນບາງເຂດ. ອັນນີ້ກໍທາງລົງມາຈາກຈອມພູຫັ້ນມາໄລຍະໜຶ່ງແລ້ວ ກໍຈະມີທາງລຽບໆແບບນີ້ໃຫ້ຍ່າງເນາະ. ຫຼັງຈາກຍ່າງລົງມາພູໃນໄລຍະທາງໜຶ່ງ ເຮົາກໍຈະເຫັນມີທາງຊີ້ບອກ ຈະເຫັນເສົາແດງໆເນາະ ຄ້າຍໆຄືເສົາສັນຍານອີ່ຫຍັງສັກຢ່າງ. ເຮົາກໍເລີຍໄປເບິ່ງວ່າເສົາມັນແມ່ນອີ່ຫຍັງເນາະເນາະ. ກໍຍ່າງຂຶ້ນໄປ ຍ່າງຂຶ້ນໄປ ຍ່າງຂຶ້ນໄປ ປີນຂັ້ນໄດອີກແລ້ວ ເມື່ອຍແຮງ ຫາຍໃຈຫອບແຮງ ແຕ່ລະຄົນກໍເນາະ. ນານຮອດ ຂໍໂທດເດີທຸກຄົນ ແອດຖ່າຍວິດີໂອຄັ້ງແລກໃນຊີວິດ ເອີຍ ບໍ່ແມ່ນ ຂໍໂທດ ໝາຍເຖິງວ່າອັດສຽງຄັ້ງແລກໃນຊີວິດຫັ້ນນະ ກໍເລີຍແບບວ່າບໍ່ຮູ້ວ່າມັນຄວນຈະເຮັດຈັ່ງໃດຕໍ່ໄປຈັ່ງໃດ ແຕ່ວ່າຢາກເວົ້າສູ່ຟັງວ່າເຮົາໄປເຈີອີ່ຫຍັງກັນມາແດ່. ຕາມທາງແອດກໍສັງເກດເຫັນດອກໄມ້ ກໍເລີຍແວະຖ່າຍເນາະ ພໍເພີ່ມຄວາມຊຸ່ມຊື່ນໃຈ. ແລ້ວພວກເຮົາກໍຂຶ້ນໄປ ຂຶ້ນຂັ້ນໄດໄປ ແລ້ວປາກົດວ່າເສົາທີ່ເຮົາເຫັນຫັ້ນເນາະ ມັນເປັນເສົາສັນຍານໂທລະພາບ. ສາມີຂອງແອດກໍບອກວ່າ ບາງທີນະ ສັນຍານໂທລະພາບເນີ້ຍ ອາດຈະເປັນສັນຍານໂທລະພາບທີ່ສົ່ງໄປເຂດເຮືອນເຮົາກໍໄດ້ ເພາະວ່າໄດ້ຍິນຊ່າງທີ່ເຂົາເຈົ້າມາຕິດຕັ້ງເສົາສັນຍານໂທລະທັດໃຫ້ ເຂົາເຈົ້າບອກໄວ້ຈັ່ງຊັ້ນວ່າຊັ້ນ. ແລ້ວບໍລິເວນເສົາສັນຍານໂທລະພາບເນາະ ນຶກວ່າມັນຊິເປັນເສົາຕັ້ງແບບນີ້ນະ ຈິງໆເປັນສວນສາທາລະນະບັກໃຫຍ່ໆ ບັກກວ້າງໆເລີຍທຸກເຈົ້າ ສວນສາທາລະນະບັກໃຫຍ່ໆເນາະ ຊຶ່ງວ່າຊ່ວງດອກຊາກຸຣະບານ ແຕ່ວ່າຊ່ວງນີ້ບໍ່ແມ່ນເດີ ຊ່ວງນີ້ເປັນຊ່ວງລະດູໃບໄມ້ຫຼົ່ນ ກໍຈະບໍ່ມີດອກຊາກຸຣະໃຫ້ເຫັນ ແຕ່ວ່າຊ່ວງດອກຊາກຸຣະບານເນາະ ວິວທິວທັດຂອງສວນນີ້ກໍຈະເປັນຈຸດໜຶ່ງໃນການທີ່ວ່າມານັ່ງກິນລົມຊົມວິວ ຊົມສວນດອກຊາກຸຣະ ຊົມທະເລເນາະ. ອັນນີ້ທະເລທີ່ເຮົາເຫັນເປັນທະເລອ່າວຊາກາມິເນາະ ເປັນທະເລຂອງເຂດເມືອງທີ່ແອດຢູ່ນີ້ແຫຼະ ກໍຈະກວ້າງໃຫຍ່ລວມໄປ ມີຫຼາຍໆເມືອງປະສົມເປັນເປກັນເນາະ ອ່າວຊາກາມິ. ເຮົາກໍຈະສາມາດຂຶ້ນປີນ ເອີຍ ບໍ່ແມ່ນປີນ ຂຶ້ນໄປເທິງເສົາສັນຍານໂທລະພາບນີ້ໄດ້ເນາະ ຊຶ່ງວ່າຄວາມສູງກໍບໍ່ໄດ້ສາມາດຂຶ້ນໄປຫຼາຍເນາະ ເຮົາຂຶ້ນໄປໄດ້ປະມານສອງຊັ້ນ ເຮົາກໍຈະສາມາດແນມເຫັນວິວອ້ອມເຂດຂອງເສົານັ້ນເອງ. ເອົາ ຮູບກັບມາຕົວເກົ່າອີກລະ ຂໍໂທດຫຼາຍໆ ແຕ່ວ່າເຮົາຈະສາມາດແນມເຫັນວິວຂອງເມືອງ ວິວຂອງທະເລ ອ້ອມຂ້າງອ້ອມແອວເສົາຫັ້ນເນາະ. ອໍ ເພາະວ່າມັນມີວິດີໂອກັບຮູບແອບລົງສະຫຼັບກັນ ຂໍໂທດ ນີ້ແມ່ນວິວຂອງເມືອງເນາະ ເມືອງເຂດນີ້ແມ່ນເມືອງໂອອິໂຊະເນາະ ເປັນເມືອງທະເລເມືອງໜຶ່ງທີ່ວ່າແຕ່ກີ້ ສະໄໝແຕ່ກີ້ກໍເຄີຍເປັນເມືອງທ່ອງທ່ຽວທາງທະເລຊື່ດັງໃນເຂດນີ້ຄືກັນເນາະ. ເບິ່ງດູ ຈະໄປເບິ່ງໃບໄມ້ປ່ຽນສີ ຈະເບິ່ງດູໃບໄມ້ປ່ຽນສີ ມັນຄືສະຫຼັບສີກັນຈັ່ງຊີ້ເນາະ. ຢາກໄປເຫັນສີສົ້ມກັບສີເຫຼືອງງາມໆ ແຕ່ກໍບໍ່ເຫັນ. ອາກາດກໍເລີ່ມບໍ່ດີກັບມາແລ້ວເນາະ ກໍເລີຍບໍ່ເຫັນທ້ອງຟ້າສີຟ້າງາມໆ. ເຮົາຈະເຫັນທະເລຢູ່ແຈສຸດໆ ຊ້າຍມືມັນຕະກີ້ນີ້ແມ່ນເຂດທະເລເອໂນຊິມາເນາະ. ຫັນໄປ ຫັນໄປ ຫັນໄປຂວາມືນີ້ ເຮົາກໍຈະເປັນໄປກາຍໄປຮອດເຂດຊິຊູໂອກະ ໄປຮອດເຂດອິສຸພຸ້ນເນາະ. ຫຼືວ່າເປັນຍ້ອນເຂດນີ້ມັນຕັ້ງແຕ່ງາມບໍ ຫຼືວ່າຍັງບໍ່ຮອດຍາມມັນຫວາ? ແຕ່ວ່າໄລຍະທາງທີ່ເຮົາປີນຂຶ້ນພູຂຶ້ນມາ ມັນມີໃບໄມ້ທີ່ວ່າມັນຮອດເຫຼືອງແລ້ວມັນບໍ່ແດງ ມັນຈະຫ່ຽວແຫ້ງແລ້ວກໍຫຼົ່ນລົງໄປເລີຍຊີ້ນະ. ຢາກເຫັນໃບໄມ້ປ່ຽນສີງາມໆ ອຸດສ່າວ່າຢາກໄປປີນພູ ເຫັນໃບໄມ້ປ່ຽນສີ ພໍໄດ້ຊື່ນມື່ນໃຈ ແຕ່ວ່າກໍບໍ່ເຫັນຊ້ຳເນາະ ສ່ວນຫຼາຍກໍເປັນໃບໄມ້ຫ່ຽວແຫ້ງຕົກລົງມາ ກໍເປັນສີຂຽວຄ່ອນຂ້າງຈະຫຼາຍ. ແຕ່ວ່າວິວກໍງາມຢູ່ ອາກາດເລີ່ມບໍ່ດີແດ່ແລ້ວ ຖ້າອາກາດດີກັບທ້ອງຟ້າແຈ່ມໃສແບບນີ້ ບາງມຸມແມ່ນບໍ່ ເຮົາກໍຈະເຫັນວິວງາມ. ບາດນີ້ເຮົາເມື່ອຍແລ້ວເນາະ ເມື່ອຍນັ່ງ ຈິງໆ ເຮົານັ່ງພັກຢູ່ເຂດສັນຍານໂທລະພາບຫັ້ນນະ ປະມານເກືອບຊົ່ວໂມງພຸ້ນນະ ເພາະວ່າມັນມີບ່ອນຫຼິ້ນຂອງເດັກນ້ອຍເນາະ ລູກກໍໄປຫຼິ້ນສະໄລເດີ ຫຼິ້ນຊິງຊອກຊິງຊາ ແລ້ວກະຊື້ກະແລັມໃຫ້ເພິ່ນກິນ ແລ້ວຂາກັບລົງມາເນາະ ອັນນີ້ເຮົາເຫັນເປັນຮູໆນີ້ນະ ທຳອິດນຶກວ່າຖ້ຳອີ່ຫຍັງຈັກຢ່າງ ເພາະຈິງໆແລ້ວບໍ່ແມ່ນ ປ້າຍປະຫວັດສາດບອກວ່າເປັນສຸສານ ສຸສານທີ່ວ່າເກົ່າແກ່ແຮງເນາະ ເປັນສຸສານຂອງຄົນບູຮານເນາະ. ໂອ້ ເປັນສຸສານໃດ໋ພວກເຈົ້າ ຂອງຄົນສະໄໝບູຮານ ຄົນສະໄໝຍຸກຊາມູໄຣ ທີ່ວ່າເຂົາເຈົ້າເດີນທາງໄປມາໃສ ແລ້ວເຂົາເຈົ້າເອົາຄົນມາຝັງໄວ້ໃນພູເຂົາ ແບບນີ້ ເຂົາເຈົ້າຂຸດເປັນສຸສານໄວ້.